ຝັນກໍຝັນຫຼາຍແລ້ວ ເລົ່າ ແລ້ວກໍພາຍຫຼັງອັນຈົບອັນທີມງານກູ້ໄພແລ້ວ ແຕ່ລະຄົນຈຶ່ງເລົ່າ ກ້າເລົ່າຄວາມຝັນຂອງຕົວເອງຫັ້ນນະ ເພາະວ່າຊິເລົ່າຕອນນັ້ນມັນຊິຢ້ານຫັ້ນນະ ຄືວ່າຢ້ານຄົນອື່ນ ຫຼືວ່າຕື່ນຕົກໃຈ ແລ້ວກໍອີກໍຝັນແດ່ ເພາະວ່າສາເຫດທີ່ເອົາແຫອອກມາ ຍ້ອນວ່າອີຝັນແດ່ ອີຝັນແບບວ່າເຂົາເຈົ້າອະນຸຍາດໃຫ້ເອົາອອກມາແລ້ວ ແມ່ນບໍ່ອີ? ເຮົາຍັງ ແມ່ນ ໆ ເອົາອອກມາກໍຄິດວ່າຊິບໍ່ເປັນແນວນີ້ ເອົາອອກມາກໍ ຄັນໄລ່ເງິນໂຕນັ້ນມາກໍຊິແກ້ບາບແກ້ບຸນນະ ລ້ຽງພີ່ນ້ອງໄທບ້ານນີ້ແຫຼະ ຈຶ່ງໄດ້ເອົາອອກມາ ແຕ່ມັນກໍບໍ່ພໍ ແຕ່ກໍບໍ່ພໍແຫຼະ ອັນເງິນອັນໂຕນັ້ນນະ ອັນ ແມ່ນ ແກ້ບາບແກ້ບຸນນະ ແລ້ວກໍອັນໄດ້ຈົກເງິນຕົວເອງອອກອີກ ຫຼາຍເຕີບ ຫຼາຍເຕີບ. ເພາະວ່າອີມາເລົ່າຄວາມຝັນໃສ່ເຮົາ ອັນທີມງານເຮົາກໍວ່າ ເຮົາກໍວ່າຝັນແທ້ຫວາ ຝັນແທ້ຈຶ່ງເອົາອອກໄປໄດ້ ເຮົາວ່ານີ້ ເພິ່ນກໍວ່າຝັນແທ້ ຝັນແທ້ເນາະ ແລ້ວກໍເພິ່ນຕາມຄວາມຝັນວ່າແນວໃດກໍອີ? ມັນອັນ ຝັນວ່າອັນແຫນີ້ເອົາອະນຸຍາດເອົາອອກໄດ້ບໍ່ ລາວວ່າເອົາອອກໄດ້ ເອົາອອກໄດ້ແຕ່ເທື່ອດຽວນີ້ແຫຼະ ເທື່ອໜ້າບໍ່ໃຫ້ແລ້ວ ແນວນີ້ ແລ້ວເຮົາຈຶ່ງຄ່ອຍເອົາອອກມາ. ເອົາອອກແຕ່ໜ້ອຍດຽວໜຶ່ງນະ. ເພາະວ່າເຮົາຖອກຖິ້ມແລ້ວ ອັນແຫໂຕນັ້ນຫັ້ນນະ ແລ້ວລວມທັງຂອງມືດແດ່ ມືດຈຶ່ງ ອັນ ມັນຈຶ່ງ ອັນ ເປັນຮ່ວມສ່ວນນຳດຽວນັ້ນແຫຼະ ບັດນີ້ນະ ເພາະວ່າເປັນທັງຫ້າຄົນ ແບບວ່າ ແລ້ວກ່ອນຊິເອົານະ ເຮົາ ອັນ ທັງຫ້າຄົນນີ້ໄປນົບກັບ ອັນ ແບບວ່ານົບໄປໄຫວ້ອັນສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ໄປນົບໄປໄຫວ້ ແບບວ່າຂໍອອກ ເອົາແຫນີ້ອອກໄປເດີ ຖ້າວ່າຂາຍໄດ້ ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາບແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ ແລ້ວກະເຮົາກໍຫອບເອົາອັນໃດອັນສອງຖົງ ອັນດັ່ງທີ່ເຫັນ ແຕ່ວ່າອັນນັ້ນເປັນຖົງຫົວໄຕ ແລ້ວກະສຽມເອັນຄອນຕີແດ່ເນາະ ໂຕນັ້ນກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຫົວໄຕເຮົາມັນໝົດ ແລ້ວກໍໄດ້ປ່ຽນໄປເດ້ ທຳອິດນີ້ເຮົາກໍຢາກເອົາແຕ່ຊີວິດລອດອອກໄປແລ້ວນະ ແຕ່ວ່າໂຕນັ້ນກໍຈຳເປັນໄດ້ອອກໄປແດ່ ອັນ ຈຶ່ງມີອັນດຣາມາອັນທີ່ວ່າອັນເຮົາກັບມືດອັນເປັນອັນນັ້ນ ແຕ່ເຮົາບໍ່ຕອບໂຕ້ ເພາະວ່າອາຈານເພິ່ນກໍບໍ່ໃຫ້ຕອບໂຕ້ຫຍັງ ເພາະວ່າກະແສດຣາມາມັນຈຶ່ງອັນຊິຍາວໄປເນາະ ອັນນີ້ມາເວົ້າອັນຄວາມຈິງເລີຍອັນນີ້ນະ ແລ້ວເຮົາຈຶ່ງມາເອົາອັນແຫເນາະ ເອົາແຫແລ້ວກໍມານັ່ງຖ້າກູ້ໄພຫັ້ນມາ ຕິດໜີ້ ຈັ່ງຕ້ອງດູດນ້ຳດູດໃນ ໄດ້ປະຢູ່ໃນ ມັນເອົາອອກບໍ່ໄດ້ ຈົກເງິນບັນຊີເອງມັນນະ ເຫັນນະ. ຕອນເຂົ້າໄປຫັ້ນ ບໍ່ເຫັນສອງຄົນຫັ້ນບໍ່? ບໍ່ໄດ້ເຫັນນະ ເຂົ້າຄົນລະເວລາເດ ເຂົ້າຄົນລະເວລາ ເພາະວ່າເຮົາເຂົ້າກ່ອນນີ້ແຫຼະ. ຢາກຮູ້ຫຍັງກໍຖາມ ຖາມໄດ້ເລີຍບັດນີ້ນະ ແບບວ່າເຮົາເລົ່າກໍຄ່ອນຂ້າງຈະຈົບແລ້ວເດ້ ແລ້ວກໍອັນຕໍ່ມາກໍຄືໃນຄລິບຫັ້ນແຫຼະ ຕໍ່ມານະ. ຢ່າງອັນເລື່ອງອັນສິ່ງลี้ລັບຫັ້ນນະ ຊິເວົ້າອີກເນາະ ມື້ນັ້ນຫັ້ນ ມື້ອັນທີ່ຊິອອກມາຫັ້ນນະ ຕອນນັ້ນຫັ້ນປະມານທ່ຽງຄືນບໍ່ ຫຼືວ່າຕອນໃດຫັ້ນແຫຼະ ຍິນຄ້າຍຄືສຽງຄົນກວນນ້ຳນີ້ນະ ຢູ່ໃນຖ້ຳຫັ້ນນະ ແຕ່ວ່າບໍ່ມີຄົນ ບໍ່ມີ ເຮົາກໍແລ່ນເນາະ ເຮົາກໍແລ່ນລົງໄປເບິ່ງນະ ບໍ່ມີເລີຍ ບໍ່ມີຄົນນັ້ນທີ່ວ່າ ອັນກວນນ້ຳຫັ້ນນະ ເພາະວ່າຢູ່ຄຸຫັ້ນກໍປະຢູ່ເທິງຫັ້ນກໍຕົກລົງເລີຍ ຄຸຫັ້ນ ກໍອັນນີ້ກໍໃຊ້ວິຈາລະນະຍານໃນການຮັບຊົມເນາະ ຮັບຟັງເນາະ ວ່າມັນເປັນຍ້ອນຫຍັງຫັ້ນນະ ກັບມື້ຊິອອກໄປຫັ້ນ ແລ່ນວ່າ ລາວເວົ້າວ່າຍິນສຽງປີສຽງຊໍ ເຂົາອັນລຳເຂົານັ້ນໃຫ້ຟັງ ຕອນຢູ່ອັນຖ້ຳຫັ້ນ ມີແຕ່ແລ່ນຍິນຜູ້ດຽວ. ແຕ່ກໍເຮົາກໍບໍ່ຮູ້ໄດ້ວ່າຊິໄດ້ອອກອັນເວລານັ້ນຫັ້ນນະ ເພາະວ່າສຽງແຕ່ລະຄົນມັນເລີ່ມສະຕິແຕກ ມັນເລີ່ມຫຼອນແລ້ວນະ ແຕ່ເຮົາຍິນອີ່ຫຼີນີ້ແຫຼະ ພວກເຮົານະ ຍັງປະມານ 10 ນາທີນີ້ແຫຼະ ຍັງປະມານ 10 ນາທີນີ້ແຫຼະ ເຮົາກຳລັງຊິອອກໄປ ແຕ່ວ່າເຮົາບໍ່ຮູ້ໄດ້ວ່າຈະໄດ້ອອກເວລານັ້ນຫັ້ນນະ ແຕ່ມັນຍິນສຽງແປກປະຫຼາດຫັ້ນນະ ກໍມີຫັ້ນແຫຼະ ພໍອອກມາແລ້ວກໍມີຫຼາຍອັນຫຼາຍແນວແຫຼະທີ່ຝັນເຫັນຫັ້ນນະ. ແລ້ວອັນຂ້ອຍກໍຍັງຝັນວ່າ ມີຜູ້ສາວສອງຄົນມາມັກຂ້ອຍຫັ້ນນະ ມາມັກຂ້ອຍ ແລ້ວວ່າອັນ ມາມັກຂ້ອຍວ່າຈະເອົາຂ້ອຍເປັນຜົວ ອັນຢູ່ໃນຖ້ຳຫັ້ນວ່າຊິເອົາຂ້ອຍເປັນຜົວ ວ່າ ໂອ້ ເປັນຜົວກໍຢ່າ ແຕ່ຂ້ອຍຂໍເມືອກ່ອນ ຂ້ອຍຊິເມືອແລ້ວ ຂ້ອຍບໍ່ຢາກຢູ່ ຢູ່ນີ້ນະມັນໜາວ ຂ້ອຍເວົ້າໃນຄວາມຝັນຫັ້ນ ແລ້ວເຂົາລະແຕ່ງອາຫານໃຫ້ຂ້ອຍກິນ ໃນຄວາມຝັນນັ້ນ ຂ້ອຍຈຶ່ງຮູ້ສຶກວ່າຫິວເຂົ້າຫຼາຍຫັ້ນນະ ຕອນນັ້ນນະ ຍັງບໍ່ທັນເຈີກູ້ໄພດອກ ຂ້ອຍຝັນຫັ້ນນະ ແລ້ວໄດ້ຝັນແນວນັ້ນ ແລ້ວກໍບັດນັ້ນນະ ຂ້ອຍຖາມວ່າທາງອອກເດ ມັນມີທາງໃດແດ່ວ່າຊີ້ ແລ້ວບໍ່ມີທາງອອກເລີຍບັດນີ້ນະ ລາວວ່າມີທາງອອກທາງດຽວ ເຂົາແນະນຳໃຫ້ ທາງອອກກໍຄືທາງອັນອອກ ແມ່ນແລ້ວ ໄປອອກມາ ໄປນຳກັນແນ່ນອນ. ທາງອອກ ຫຼາຍທາງອອກ. ແມ່ນ ທາງອື່ນນະບໍ່ມີ ລາວວ່າ. ໂດຍ ຮັກແພງກັນລະເດີ ດຽວນີ້ນະ. ແລ້ວເຂົາຫັ້ນເວົ້າວ່າ ເຂົາຊິຂໍອີກສອງຄົນວ່າຊີ້ ຂໍສອງຄົນຢູ່ນີ້ເດີວ່າຊີ້ ໃນຄວາມຝັນຫັ້ນນະ. ອັນນີ້ກໍບໍ່ກ້າເວົ້າໃຫ້ເຂົາຟັງ ອັນຫ້າຄົນຕອນນັ້ນຫັ້ນ ບໍ່ຮູ້ວ່າມີເຈັດຄົນຕອນນັ້ນຫັ້ນ ລະເວົ້າວ່າເຂົາຊິເອົາສອງຄົນໄວ້ນີ້ເດີວ່າຊີ້. ເອົ້າ ແມ່ນໃຜວະ? ຂ້ອຍກໍບໍ່ກ້າເວົ້າໃຫ້ອ້າຍນ້ອງຫ້າຄົນຟັງເລີຍເນາະ. ແລ້ວຂ້ອຍອັນອອກມາພີ້ ຂ້ອຍຈຶ່ງເວົ້າໃຫ້ເຂົາຟັງ ເພາະວ່າແຕ່ຫ້າຄົນ ບໍ່ຈັກຊິແມ່ນໃຜ. ຂ້ອຍກໍຢ້ານ ຂ້ອຍຄົນໜາວດຸກເດ້ ຂ້ອຍເວົ້ານີ້. ຕອນແລກໆກໍບໍ່ຮູ້ແຫຼະວ່າ ແມ່ນໆ ຕອນແລກກໍບໍ່ຮູ້ວ່າມີອີກສອງຄົນ ມີແຕ່ ຄິດວ່າມີແຕ່ຫ້າຄົນທີ່ເຮົາ ລະບໍ່ຄິດຢາກເວົ້າໃຫ້ເຂົາຢ້ານຫັ້ນນະ ວ່າ ເອີ ເຂົາຊິຂໍສອງຄົນຫັ້ນໄວ້ນີ້ ແລ້ວບໍ່ກ້າເວົ້າໃຫ້ໃຜຟັງເລີຍເລື່ອງນີ້ນະ. ພີ່ນ້ອງຜູ້ສາວເພິ່ນຈະຝັນເຫັນນັ້ນແຫຼະ. ໂອ້ ໜ້າຊິແມ່ນຢູ່ຕິເບາະ. ແລ້ວກະອັນໂຕອັນກະແສດຣາມາທີ່ອັນພູຟ້າເວົ້າຫັ້ນ ກະບໍ່ມີຄວາມຈິງເນາະ ເພາະວ່າມັນ ລາວແບບວ່າເຂົ້າໄປແລ້ວນອນຕະຫຼອດນະ ລາວບໍ່ຮູ້ອີ່ຫຍັງເລີຍ ເພາະເຮົາມາເຮັດພິທີຫຍັງກໍບໍ່ໄດ້ມາເຮັດນຳເລີຍ ກໍຄືອັນເວົ້າຫັ້ນແຫຼະ. ໂອ້ຍ ເວົ້າໂລດນະ ມັນນອນຮູ້ຫຍັງ ມີແຕ່ຄົນ ແມ່ນແລ້ວ ຄິດວ່າຊິຕາຍແລ້ວນະ ຄືເຮົາເວົ້ານັ້ນແຫຼະ. ມີແຕ່ນອນ. ໂອ້ ຄັນວ່າ ລຸກກໍບໍ່ຈັກລຸກ ວ່າມັນເປັນຂ່າວດັງແນວນີ້ນະ ເຮົານີ້ໄປເອົາໄຫຄຳມາອອກມາແທ້ ແຕ່ວ່າອັນເຮົາຍັງຄອບຄອງວ່າເປັນໄປບໍ່ໄດ້ດອກ ທີ່ເຮົາຍັງຈະມານັ່ງຢູ່ໃນນີ້ນະ. ບ້ານເມືອງກໍມີຊື່ມີເປ ແຕ່ວ່າລາວບໍ່ມາເຂົ້າຮ່ວມພິທີງານອີ່ຫຍັງຕ່າງໆເລີຍນະ ລາວຈຶ່ງເຂົ້າໃຈຜິດວ່າເຮົາອັນລັກເອົາຜູ້ດຽວ. ໂອ້ຍ ເງິນສ່ຳນີ້ຍັງໃຊ້ໜີ້ບໍ່ພໍ ຍັງຈະເອົາຜູ້ດຽວຢູ່ເນາະ. ແມ່ນ ອັນເຂົາເວົ້າວ່າຄຳສະເໜີໄຂບໍ່ມີຄວາມຈິງເດີພີ່ນ້ອງເດີ. ຕົວນັ້ນວ່າຊິຕອບຢູ່ ແຕ່ວ່າຢ້ານເປັນກະແສດຣາມາຍາວໆໄປນະ ແບບວ່າເລື່ອງມັນກໍບໍ່ຈົບບໍ່ສິ້ນ. ລວມໄປທັງດິນທັງຊາຍຫັ້ນນະ ສ່ຳນັ້ນ. ຖາມໄດ້ເດີ ຕອນນີ້ກໍລາວກຳລັງຊິຈົບແລ້ວ ສະແດງວ່າ ເອີ ຕອນອອກມາຫັ້ນເດ້ ໄອ້ຄຳເວົ້າຊະ ຕອນອອກມາຫັ້ນເນາະ. ແມ່ນເນາະ. ຕອນອອກມາແລ້ວກໍເຂົາດູດນ້ຳອອກເນາະ ດູດນ້ຳແຫ້ງແລ້ວກໍເຮັດຊ່ອງວ່າງສ່ຳນີ້ເນາະ ເຮົາກໍດຳອອກສອງສາມເທື່ອຈັ່ງຮອດ ມັນມີບ່ອນຫັນໃຈເນາະ ເຮົາຂຶ້ນຫັນໃຈແລ້ວກໍດຳອອກອີກ ເອີ ສາມເທື່ອ ແລ້ວເທື່ອທີສາມລະດຳອີກ ແລ້ວໄປຮອດໄດເນາະ ຮອດໄດແລ້ວກໍດຳສອງກ້ອນຫີນອັນນີ້ກໍຂຶ້ນເມືອບ່ອນຕາດສູງຫັ້ນນະ ບ່ອນນ້ຳລົງອັດ. ໃຈເດີ ໃຈເດີ ມີແຕ່ຕົວນີ້ແຫຼະ ມື້ອອກກໍອອກສີ່ຄົນແທ້ ໆ. ແມ່ນລະ ກັງວົນ ເພາະວ່າເຮົາກໍບໍ່ໄດ້ຝັນຫຍັງ ຢູ່ໃນຖ້ຳເຮົາກໍວ່າເຮົາບໍ່ໄດ້ຝັນຫຍັງ ແລ້ວກໍຖາມມືດວ່າ ມືດ ໂຕກໍຝັນຫຍັງຄືເຂົາ ແຕ່ວ່າລາວກໍບໍ່ໄດ້ຝັນ ແຕ່ວ່າ ບໍ່ໄດ້ຝັນ. ເອີ ແຕ່ວ່າລາວອອກມາລະ ລາວວ່າມີແຕ່ຄວາມຝັນນັ້ນນະ ແຕ່ວ່າລາວວ່າຢ້ານເຮົາຢ້ານ ອັນນີ້ນະ. ແຕ່ວ່າລະ ມັນ ລາວຄວາມຝັນເຂົາອີງກັບອ້າຍຄຳນີ້. ແມ່ນ. ກໍບໍ່ໃຫ້ມີກະແສດຣາມາເດ້ ເພາະວ່າລາວເຮົາມາເລົ່າຄວາມຈິງໃຫ້ບໍ່ມີ ບໍ່ຢາກມີກະແສດຣາມາ. ຄືຊິມີຫັ້ນແຫຼະ ຜີ ຖາມແລ້ວ ຖາມຜູ້ຟ້າ ມັນບໍ່ໄດ້ຝັນຫຍັງ ມັນ ໂອ້ຍ ຄົນລຸກມັນກໍໄປລຸກ ຄິດຊິຕາຍກ່ອນເຮົານະ. ຂະໜາດນະ ແບບວ່າອົກຊີນະ ມັນມີສອງຖັງເນາະ ລາວນີ້ບໍ່ສະບາຍ ລາວຈະອົດບໍ່ໄຫວແລ້ວ ລາວກໍ ເຮົານີ້ແບ່ງຜູ້ພາໃນລາວຈະບໍ່ໄຫວແລ້ວ ແລ້ວເຮົາເອົາຜູ້ພາອອກກ່ອນເນາະ. ສົ່ງອອກກ່ອນ. ເອີ ແລ້ວກໍຜູ້ທີສອງແມ່ນອ້າຍຄຳ ເພາະວ່າເພິ່ນຄິດຮອດລູກ ຄິດຮອດເມຍ ແຕ່ວ່າອອກບໍ່ໄດ້ ຍ້ອນຄຳສັນຍາ ຊິວ່າອອກໄປພ້ອມກັນບໍ່ ຫຼືວ່າລາວໃສ່ອົກຊີບໍ່ເປັນບໍ່ນີ້ນະ ເລີຍອອກບໍ່ໄດ້ ຍັງຄ້າງຢູ່ສີ່ຄົນຫັ້ນນະ. ບໍ່ແມ່ນວ່າ ໂອ້ ສຳພໍມືດຖິ້ມແຫນນະ ຈະອອກໄປໄດ້ ມັນບໍ່ແມ່ນ ເພາະວ່າເຮົາສະຫຼະໃຫ້ລາວອອກກ່ອນ. ສະຫຼະໃຫ້ເພິ່ນອອກກ່ອນນະ ຜູ້ຟ້າ. ເພາະລາວກໍບໍ່ໄຫວແທ້ແລ້ວ. ແຕ່ຈິງແມ່ນເລີກໍຈະອອກເນາະ ແຕ່ຄືເວົ້າ ໂອ້ຍ ໃຜວ່າຢາກອອກ. ສອງຄົນຫັ້ນ ເວົ້າສອງຄົນຫັ້ນ ຕອບຄອມເມັນເຂົາເດີວັນນີ້ນະ ເອີ ສອງຄົນນະ. ແມ່ນແລ້ວ ຮັກແພງດຽວແຫຼະ ລອດຊີວິດມາໄດ້ດີທີ່ໃຈທີ່ສຸດແລ້ວແຫຼະ. ເຫຼືອສອງຄົນຫັ້ນຍັງບໍ່ຮູ້ເດີ ຮູ້ຊະຕາກຳປານນີ້ນະ ຍັງບໍ່ທັນຮູ້ຂ່າວຮູ້ຄາວຫຍັງ ເພາະວ່າກູ້ໄພເພິ່ນກໍຖອນໂຕອອກໝົດແລ້ວ. ມີແຕ່ພາວະນາໃຫ້ມີສິ່ງສັກສິດຫັ້ນແຫຼະຄຸ້ມຄອງເຂົາໄວ້ຫັ້ນນະ. ຄືຂ້ອຍກໍຢາກໃຫ້ເຂົາສອງຄົນຫັ້ນອອກມາສຸດເລີຍຕອນນີ້ນະ. ກໍຢາກໃຫ້ປອດໄພຄືແຕ່ເຮົານັ້ນແຫຼະ ແຕ່ຈຳເປັນເນາະ ມັນບໍ່ເຫັນຮອດມື້ນີ້ເນາະ. ຢາກໃຫ້ອອກໝົດໆທຸກຄົນນັ້ນ ບໍ່ໃຫ້ໄປຄ້າງໄປຄາແນ່ເນາະ. ເຮົາກໍເຫັນໃຈຢູ່ ລູກເມຍກໍລໍຄອຍທຸກວັນທຸກວັນເນາະ. ເຮົາກໍ ໂອ້ ມື້ມາແກ້ບະແກ້ບົນເນາະ ກໍ ໂອ້ ໄຂທາງເຂົາເຈົ້າອອກເດີ. ເຮົາກໍນົບເຈົ້າທີ່ເຈົ້າຖານຢູ່ຫັ້ນໝົດທຸກວິທີ ແຕ່ເຮົາກໍຊ່ວຍເຫຼືອສອງຄົນນະ ແຕ່ວ່າ ເອີ ຊິອອກມາຊິບວດໃຫ້ ບັດສຸດທ້າຍມາກໍ ລໍຖ້າຮອດຄູ່ມື້ນີ້ກໍບໍ່ເຫັນເດ້. ອອກມາແລ້ວກໍເຮົາກໍໄປພັກຟື້ນຢູ່ໂຮງໝໍ ແລ້ວກໍກັບມາເຮົາກໍຍັງໄດ້ຊ່ວຍເຫຼືອເນາະ ກູ້ໄພສອງສາມມື້ ຂົນເຄື່ອງຂົນຂອງ 62 64 ລົງມາສີ່ຄົນ ເພາະວ່າສອງຄົນທີ່ຕິດນັ້ນເປັນ ໝູ່ເຮົາ ເຫັນຢູ່ ແຕ່ວ່າເພິ່ນບໍ່ໄດ້ຊ່ວຍວຽກກູ້ໄພ ເຫັນເພິ່ນເອົາຂອງຢູ່ຂອງກິນ ເອົາເມືອຢູ່ ແຕ່ ແມ່ນແລ້ວ ສົ່ງເຂົ້າສົ່ງນ້ຳ ເຮົາໄປເຫັນ ມືດແດ່ໄປສົ່ງນະ ເພາະວ່າ ລາວ ເຮົາກໍເອົາເມືອຄືກັນ ແຕ່ບໍ່ໄດ້ເອົາລົງຄລິບ ແຕ່ເຮົາກໍເອົາເມືອຄືກັນ ເຂົ້ານ້ຳເມືອຕອນ ບໍ່ເຫັນ ເຂົ້າຄົນລະເວລາ ເຂົ້າຄົນລະເວລາ.